ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ຈັດພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຫຼາຍຕຳແໜ່ງ ໃນວັນທີ 30 ມິຖຸນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທຸງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຄະນະນຳນະຄອນຫຼວງວຽງຈັນ, ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ. ໃນພິທີ, ຄະນະຈັດຕັ້ງນະຄອນຫຼວງວຽງຈັນໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ເຊິ່ງໄດ້ຕົກລົງຍົກຍ້າຍທ່ານ ຄຳຕັນ ແກ້ວຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄປປະຈຳການຢູ່ສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ບົວຄຳ ສີສົງຄາມ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ມິ່ງ ສີວົງໄຊ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄປປະຈຳການຢູ່ກະຊວງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ສຸທິນ ບົວຊົມ ຫົວໜ້າຂະແໜງກັກກັນພືດ, ສັດ, ປ່າໄມ້, ອາຫານ, ຢາ ແລະ ຄວບຄຸມພະຍາດຕິດຕໍ່ ເປັນຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ແຕ່ງຕັ້ງທ່ານ ຄຳມູນ ແສນໄທ ຮອງຫົວໜ້າຂະແໜງກັກກັນພືດ, ສັດ, ປ່າໄມ້, ອາຫານ, ຢາ ແລະ ຄວບຄຸມພະຍາດຕິດຕໍ່ ຂຶ້ນເປັນຫົວໜ້າຂະແໜງດັ່ງກ່າວ, ແຕ່ງຕັ້ງທ່ານ ບົວຄຳ ສີສົງຄາມ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ເປັນຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ຍົກຍ້າຍທ່ານ ຈັນສະຫວ່າງ ຫິມປະພັນ ພະນັກງານລັດຖະກອນສັງກັດຢູ່ຄະນະກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງວ່າການນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ໃນພິທີ, ທ່ານ ສິລິລາດ ທຸງສິນທອງເພັງ ຍັງໄດ້ໃຫ້ກຽດມອບຂໍ້ຕົກລົງໃຫ້ຜູ້ທີ່ຖືກຍົກຍ້າຍ ແລະ ຖືກແຕ່ງຕັ້ງຮັບໜ້າທີ່ໃໝ່. ພ້ອມນັ້ນຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳ ໂດຍກ່າວບາງຕອນວ່າ ການປັບປຸງການຈັດຕັ້ງໃນຄັ້ງນີ້ ແມ່ນອີງໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມຖືກຕ້ອງສອດຄ່ອງກັບໜ້າວຽກຕົວຈິງ ແລະ ໃຫ້ຜູ້ທີ່ຖືກຍົກຍ້າຍ ແລະ ແຕ່ງຕັ້ງຮັບໜ້າທີ່ໃໝ່ ເອົາໃຈໃສ່ໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ມີຜົນສຳເລັດຕາມທີ່ໄດ້ຮັບມອບໝາຍ.